10 ສະຖານທີ່ທ່ອງທ່ຽວນ້ຳຕົກທີ່ສວຍທີ່ສຸດຂອງລາວເຮົາ. ນອກຈາກມໍລະດົກທາງວັດທະນະທຳແລ້ວ, ລາວເຮົາຍັງມີຊື່ສຽງທາງດ້ານໃນເລື່ອງຂອງນ້ຳຕົກທີ່ມີປ່າເຂົາອັນອຸດົມສົມບູນໄປດ້ວຍທຳມະຊາດທີ່ສວຍງາມ. ໃນວິດີໂອນີ້ເຮົາຈະພາມາຮູ້ຈັກກັບ 10 ນ້ຳຕົກທີ່ສວຍທີ່ສຸດຂອງລາວເຮົາ. ອັນດັບທີໜຶ່ງ ນ້ຳຕົກຕາດກວາງສີ ຫຼວງພະບາງ. ແນ່ນອນ ຫາກເວົ້າເຖິງນ້ຳຕົກທີ່ສວຍທີ່ສຸດ ຈະເປັນທີ່ອື່ນໄປບໍ່ໄດ້ ນອກຈາກນ້ຳຕົກຕາດກວາງສີ ຫຼື ນ້ຳຕົກຕາດກວາງຊີ. ເປັນນ້ຳຕົກຫີນປູນສີ່ຊັ້ນທີ່ມີຄວາມສູງຢູ່ທີ່ 75 ແມັດ, ຕັ້ງຢູ່ລະຫວ່າງເມືອງຫຼວງພະບາງປະມານ 35 ກິໂລ. ນ້ຳຕົກເກີດຈາກສາຍນ້ຳທີ່ໄຫຼລົ້ນລົງມາຕາມຜາຫີນປູນສູ່ແອ່ງນ້ຳສີຂຽວມໍລະກົດ ທີ່ອ້ອມຮອບໄປດ້ວຍປ່າໄມ້ອັນອຸດົມສົມບູນ, ເຮັດໃຫ້ບັນຍາກາດອ້ອມຮອບເຢັນສະບາຍ. ອັນດັບທີສອງ ນ້ຳຕົກຕາດຟານ ແຂວງຈຳປາສັກ. ນ້ຳຕົກຕາດຟານເປັນນ້ຳຕົກທີ່ຂຶ້ນຊື່ວ່າສູງທີ່ສຸດໃນແຂວງຈຳປາສັກ, ອີກທັງຍັງມີທິວທັດທີ່ສວຍງາມຂອງສາຍນ້ຳທັງສອງສາຍ ກ່ອນຈະໄຫຼຈາກໜ້າຜາສູງ 120 ແມັດ, ເກີດເປັນລະອອງນ້ຳສີຂາວກະຈາຍໄປທົ່ວນ້ຳຕົກ ບວກກັບປ່າໄມ້ພູເຂົາທີ່ສວຍງາມໄດ້ຢ່າງລົງໂຕ. ແນ່ນອນ ເມື່ອໄປທ່ຽວນ້ຳຕົກຕາດຟານແລ້ວ, ສິ່ງທີ່ຂາດໄປບໍ່ໄດ້ເລີຍນັ້ນກໍຄືກິດຈະກຳຂີ່ສະລິງຂ້າມນ້ຳຕົກຟານໃນໄລຍະທາງ 450 ແມັດ ແລະ ສູງ 500 ແມັດ ທີ່ມີອຸປະກອນເຊບຕີ້ເປັນຢ່າງດີ, ແຖມຍັງມີໃຫ້ເລືອກທັງແບບນອນເປ ຫຼື ນັ່ງກິນກາແຟຊົມວິວແບບຫວາດສຽວ ສຳລັບສາຍລຸຍບໍ່ຄວນພາດ. ອັນດັບທີສາມ ນ້ຳຕົກຫຼີ່ຜີ ຫຼື ສົມພະມິດ ແຂວງຈຳປາສັກ. ນ້ຳຕົກຫຼີ່ຜີ ນ້ຳຕົກຂະໜາດໃຫຍ່ໃນເຂດດອນຄອນ ເມືອງໂຂງ ແຂວງຈຳປາສັກ, ເກີດຈາກມວນນ້ຳມະຫາສານທີ່ໄຫຼມາຈາກແມ່ນ້ຳຂອງ, ເຮັດໃຫ້ມີທັດສະນີຍະພາບທີ່ສວຍງາມອະລັງການ, ສົມກັບຊື່ຂອງມະຫານາທີສີພັນດອນ ຄອນພະເພັງ ຫຼີ່ຜີ ແຫ່ງລາວໃຕ້ຈຳປາສັກເຮົານັ້ນເອງ. ອັນດັບທີສີ່ ຄືນ້ຳຕົກຕາດແຊ ຫຼື ນ້ຳຕົກຕາດແຊະ ຢູ່ແຂວງຫຼວງພະບາງ. ນ້ຳຕົກຕາດແຊເປັນນ້ຳຕົກທີ່ສວຍງາມອີກແຫ່ງໜຶ່ງ, ເຊິ່ງເປັນອີກບ່ອນທີ່ນິຍົມໄປຫຼິ້ນເມື່ອໄດ້ມາທ່ຽວຫຼວງພະບາງ. ອັນດັບທີຫ້າ ຄືນ້ຳຕົກຕາດແຊປອງໄລ. ເມື່ອໄດ້ໄປທ່ຽວໄປຫຼິ້ນແຂວງອັດຕະປື, ແນະນຳໄປຊົມຄວາມໃຫຍ່ໂຕຂອງນ້ຳຕົກຕາດແຊປອງໄລ. ເປັນນ້ຳຕົກຂະໜາດໃຫຍ່ທີ່ສຸດຢູ່ເທິງລຳນ້ຳວັງເງົາ, ເຊິ່ງໄດ້ເກີດຈາກການຍຸບໂຕຂອງແຜ່ນດິນ ເຮັດໃຫ້ມວນນ້ຳມະຫາສານໄຫຼລົງມາຈາກໜ້າຜາ ກາຍເປັນນ້ຳຕົກຂະໜາດໃຫຍ່. ເມື່ອລະອອງນ້ຳກະທົບເຂົ້າກັບແສງແດດ ກໍຈະເກີດເປັນຮຸ່ງກິນນ້ຳສີສວຍງາມເລີຍທີດຽວ. ອັນດັບທີຫົກ ນ້ຳຕົກຕາດແກ້ງຫຍຸຍ ຕັ້ງຢູ່ວັງວຽງ. ນອກຈາກວິວຂອງພູເຂົາຫີນປູນ ແລະ ທົ່ງນາແລ້ວ, ວັງວຽງຍັງມີນ້ຳຕົກງາມໆອີກ ເຊັ່ນ ນ້ຳຕົກຕາດແກ້ງຫຍຸຍ ໃຫ້ເຮົາໄດ້ເບິ່ງໄດ້ຊົມອີກ. ເປັນນ້ຳຕົກທີ່ສູງປະມານ 30 ແມັດ ທີ່ອ້ອມຮອບໄປດ້ວຍທຳມະຊາດທີ່ເບິ່ງແລ້ວສວຍງາມອີກແຫ່ງໜຶ່ງ. ອັນດັບທີເຈັດ ນ້ຳຕົກຕາດເລາະ ແຂວງສາລະວັນ. ນ້ຳຕົກຕາດເລາະ ໜຶ່ງໃນນ້ຳຕົກທີ່ສວຍງາມຂອງແຂວງສາລະວັນ ທີ່ຢູ່ໃນບໍລິເວນດຽວກັນກັບນ້ຳຕົກຕາດຮັ່ງ, ເກີດຈາກນ້ຳລຳເຊແຊດທີ່ໄຫຼລັດເລາະຜ່ານບ້ານ ກ່ອນຈະໄຫຼລົງມາຕາມຜາສູງ 10 ແມັດ ເປັນນ້ຳຕົກ ເຮັດໃຫ້ເຮົາເຂົ້າໄປເບິ່ງຫຼິ້ນ ເບິ່ງຄວາມງາມຂອງທຳມະຊາດນັ້ນເອງ. ອັນດັບທີແປດ ນ້ຳຕົກຕາດເຍືອງ ແຂວງຈຳປາສັກ. ໄປເບິ່ງໄປຊົມຄວາມງາມ ແລະ ອະລັງການຂອງນ້ຳຕົກໃນເມືອງປາກຊ່ອງກັນກັບນ້ຳຕົກຕາດເຍືອງ, ນ້ຳຕົກຄູ່ທີ່ໄຫຼຈາກໜ້າຜາສູງ 42 ແມັດ, ອ້ອມຮອບໄປດ້ວຍປ່າໄມ້ພູທີ່ມີຄວາມອຸດົມສົມບູນ. ໜ້ານ້ຳຕົກຈະມີທາງຍ່າງ ແລະ ຈຸດຊົມວິວໃຫ້ເຮົາໄດ້ແວະພັກຢ່າງສະບາຍ, ລວມເຖິງຍັງມີບ່ອນໃຫ້ຖ່າຍຮູບງາມໆອີກຫຼາຍບ່ອນເລີຍສຳລັບຕາດເຍືອງແຫ່ງນີ້. ອັນດັບທີເກົ້າ ນ້ຳຕົກຕາດຖ້ຳຈຳປີ ຢູ່ແຂວງຈຳປາສັກ. ນ້ຳຕົກຕາດຖ້ຳຈຳປີເປັນນ້ຳຕົກຊັ້ນດຽວ ທີ່ມີຄວາມສູງປະມານ 5 ແມັດ. ເຖິງຈະບໍ່ແມ່ນນ້ຳຕົກທີ່ໃຫຍ່, ແຕ່ເປັນນ້ຳຕົກທີ່ມີມວນນ້ຳສີຂາວທີ່ໄຫຼລົງມາແຕ່ເທິງລົງມາສູ່ແອ່ງນ້ຳທາງລຸ່ມໄດ້ຢ່າງສວຍງາມ ແລະ ຍັງສາມາດລົງຫຼິ້ນນ້ຳໄດ້ອີກດ້ວຍ, ແຕ່ຕ້ອງລະມັດລະວັງເພາະພື້ນນ້ຳມີຄວາມມື່ນຫຼາຍ. ອັນດັບທີ 10 ອັນດັບສຸດທ້າຍ, ນ້ຳຕົກຕາດຜາສາດ ແຂວງຈຳປາສັກ ເປັນອີກໜຶ່ງນ້ຳຕົກທີ່ມີຄວາມສວຍງາມແບບມີເອກະລັກ, ໂດຍສະເພາະຜານ້ຳຕົກທີ່ມີຮູບຮ່າງລັກສະນະຄ້າຍຄືເສົາອ້ອມໂຄ້ງຮັບນ້ຳຕົກລົງມາໄດ້ຢ່າງສວຍງາມເລີຍທີດຽວ. ແລະ ນີ້ກໍຄື 10 ສະຖານທີ່ນ້ຳຕົກທີ່ສວຍທີ່ສຸດຂອງລາວເຮົາ. ສຸດທ້າຍ, ຖ້າມັກວິດີໂອນີ້ ຝາກກົດໄລກົດແຊເພື່ອບໍ່ພາດຄລິບວິດີໂອໃໝ່ຂອງພວກເຮົາໄດ້. ບາຍບາຍ.